ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ ແລະ ໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ທ່ານໄດ້ຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ປະທານປະເທດ ສີຈິ້ນຜິງ ຕ້ອນຮັບການເດີນທາງຢ້ຽມຢາມຂອງເຈົ້າຊີວິດແຫ່ງລາຊະອານາຈັກໄທທີ່ປະເທດຈີນ. ຕາມການຂ່າວຕ່າງປະເທດລາຍງານ, ໃນຕອນເຊົ້າວັນທີ 14 ພະຈິກ 2025 ນີ້, ປະທານປະເທດ ສີຈິ້ນຜິງ ໄດ້ພົບປະກັບກະສັດ ວະຈິຣາລົງກອນ ເຈົ້າຊີວິດແຫ່ງລາຊະອານາຈັກໄທ ທີ່ຫໍປະຊຸມໃຫຍ່ຂອງປະຊາຊົນໃນນະຄອນຫຼວງປັກກິ່ງ. ທ່ານ ສີຈິ້ນຜິງ ໄດ້ກ່າວວ່າ ການທີ່ກະສັດວະຈິຣາລົງກອນເລືອກເອົາປະເທດຈີນເປັນປະເທດສຳຄັນແຫ່ງທຳອິດຂອງພະອົງ ສຳລັບການຢ້ຽມຢາມຢ່າງເປັນທາງການ ເຮັດໃຫ້ພະອົງເປັນກະສັດໄທອົງທຳອິດທີ່ໄປຢ້ຽມຢາມປະເທດຈີນ ນັບຕັ້ງແຕ່ການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ສະແດງໃຫ້ເຫັນຢ່າງເຕັມທີ່ເຖິງຄວາມສຳຄັນສູງທີ່ພະອົງໃຫ້ຄວາມສຳຄັນຕໍ່ສາຍພົວພັນຈີນໄທ ແລະ ມິດຕະພາບທີ່ເລິກເຊິ່ງຂອງຈີນ ແລະ ໄທເປັນຄອບຄົວດຽວ. ກະສັດວະຈິຣາລົງກອນໄດ້ກ່າວສະແດງຄວາມຍິນດີໃນໂອກາດເດີນທາງຢ້ຽມຢາມປະເທດຈີນໃນຄັ້ງນີ້, ເຫັນໄດ້ການປ່ຽນແປງອັນໃຫຍ່ຫຼວງໃນປະເທດຈີນ, ເປັນປະເທດທີ່ທັນສະໄໝ ແລະ ສວຍງາມຫຼາຍ ແລະ ໄດ້ສະແດງຄວາມດີໃຈທີ່ເຫັນວ່າສອງປະເທດໄທຈີນມີຄວາມສຳພັນທີ່ໃກ້ຊິດ ແລະ ເປັນມິດຫຼາຍ, ເຊິ່ງສາມາດອະທິບາຍໄດ້ວ່າຄ້າຍຄືກັບຍາດພີ່ນ້ອງ, ໂດຍມີແຜນການແລກປ່ຽນ ແລະ ການຮ່ວມມືຫຼາຍຢ່າງລະຫວ່າງປະຊາຊົນຂອງພວກເຮົາ. ແລະ ຂ່າວນີ້ມາຕໍ່ກັນທີ່ຫ້ອງການໂຄງການບິນອະວະກາດບັນທຸກຄົນຂອງຈີນແຈ້ງຂ່າວວ່າ ເວລາ 16 ໂມງ 40 ນາທີ ຂອງວັນທີ 14 ພະຈິກ 2025 ຕາມເວລາປັກກິ່ງ, ຍານກັບຄືນສູ່ໂລກ ຫຼື ແຄັບຊູນຂອງຍານອະວະກາດບັນທຸກຄົນເຊີນໂຈ 21 ໄດ້ລົງຈອດຢູ່ສະໜາມລົງຈອດຕົງເຟິງຢ່າງສຳເລັດຜົນ. ປັດຈຸບັນນັກບິນອະວະກາດຂອງຈຸບິນເຊີນໂຈ 21 ມີສຸຂະພາບເປັນປົກກະຕິ ພາຍຫຼັງທ່ານ ເສິນຕົງ, ທ່ານ ເສິນຈົງລຸຍ ແລະ ທ່ານ ຫວາງເຈຍ ນັກບິນອະວະກາດສາມທ່ານໄດ້ກັບຄືນນະຄອນຫຼວງປັກກິ່ງແລ້ວ, ຈະເຂົ້າສູ່ໄລຍະຟື້ນຟູສຸຂະພາບ, ຫຼັງຈາກນັ້ນຈະຮ່ວມກັນໃຫ້ສຳພາດຕໍ່ສື່ມວນຊົນຢູ່ນະຄອນຫຼວງປັກກິ່ງ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.